ເບິ່ງເດີ ເບິ່ງເດີ ຈົມແລ້ວ ຈົມລຸ່ມມາແລ້ວ ລາວເຈັບແລ້ວ. ນີ້ກ່ອນ ເອົາຂຶ້ນກ່ອນ ຊິໄດ້ບໍ່? ຄ່ອຍຍັດໄດ້ບໍ່? ໄດ້ຢູ່ ຄ່ອຍຕີງເນາະ ຄ່ອຍຕີງໄດ້ຢູ່. ຄ່ອຍສຸດຢູ່ເດ້ບາດນີ້ ຄັນວ່ານັ້ນກໍມີແຕ່ຫັກເງິນຮັກສາຢ່າງດຽວແລ້ວບາດນີ້ ຕ້ອງໃຊ້ເງິນແລ້ວບາດນີ້ ເຮົາຮູ້ສາເຫດນະ. ຮູ້ຢູ່ບໍ່ພໍ່ຕູ້ ລາວຮູ້ຢູ່ບໍ່ວ່າລູກລາວເປັນ? ເຮົາບອກ ຈັກຢູ່ບໍ່? ຮູ້ຢູ່ ຈັກຢູ່ເນາະ. ໂດຍ. ໂອເຄ ພີ່ນ້ອງເນາະ ສະບາຍດີອ້າຍ ສະບາຍດີ. ໂອ້ຍເນາະ ເອົາ ພໍດີມີເຄສນ້ອງນີ້ແຫຼະ ເພິ່ນ ເຮົາຢາກຮູ້ສາເຫດ ລາວຖືກລົດຊົນແຫຼະ ບໍ່ຮູ້ວ່າຂາຫັກ ຫຼືວ່າຂາບວມຈັ່ງໃດ ຍ່າງບໍ່ໄດ້ຫັ້ນນະ. ເຂົ້າມາໃນກໍໄດ້ບາດໜຶ່ງ. ໂດຍ ໂດຍ ເອົາ ແປັບໜຶ່ງຫຼ້າເດີ ອັນນີ້ ເອົາ ດຽວເບິ່ງນີ້ກ່ອນພີ່ນ້ອງ ວ່າຢາກເອັກຊະເຣເບິ່ງຫັ້ນນະວ່າ ຖ້າມາໂຮງໝໍວານນີ້ຈັ່ງໃດ? ບໍ່ ຍັງມາແຕ່ບ້ານ ເຂົ້າມານີ້ເລີຍ. ເອົາ ເອົາລະພີ່ນ້ອງເນາະ. ສອງຄົນ ໂຈມເລີຍບໍ່? ດຽວແປັບໜຶ່ງເຮົາເອີ້ນ ຕ້ອງຫາຜູ້ຊາຍເດ້ ເພາະຢ້ານອັນນີ້ ເອົາອອກຄັນຕ້ອງເນາະ ບໍ່ໄດ້ ຂາລາວຕີງບໍ່ໄດ້ ຂາຕີງບໍ່ໄດ້ເລີຍໃດ. ເຈົ້າຊິໄດ້ອີກບໍ່ເບິ່ງ? ໄດ້ ເບິ່ງເດີ ເບິ່ງເດີ ຈົມແລ້ວ ຈົມລຸ່ມມາແລ້ວ ລາວເຈັບແລ້ວ. ລົດຕຳວ່າຊັ້ນ ຖືກລົດຊົນ ແຕ່ວ່າກະປະມານເກືອບເດືອນໜຶ່ງແລ້ວລະ. ໄປຂຶ້ນມາເທິງນີ້ກ່ອນ ເອົາຂຶ້ນກ່ອນ ຊິໄດ້ບໍ່? ຄ່ອຍຍັດໄດ້ບໍ່? ໄດ້ຢູ່ ຄ່ອຍຕີງເນາະ ຄ່ອຍຕີງໄດ້ຢູ່. ຄ່ອຍກະເທີບກະເທີບເອົາ. ລາວຊື່ຫຍັງບໍ່ອ້າຍ? ນ້ອງຄຳດີ. ອາຍຸຈັກປີ? 15 ປີເຈົ້າ. ຢູ່ບ້ານໃດ? ຢູ່ບ້ານເທີມ. ບ້ານເທີມ ບ້ານສະທຶມ ບ້ານສະທຶມເນາະ. ບ້ານສະທຶມ. ເບິ່ງ ຈັກປີເລີຍ? 15 ປີ. ແທກອັນຕ້ອງສົ່ງເລີຍ. ເປັນດົນປານໃດລະ? 3 ອາທິດ. 3 ອາທິດນີ້ ປະມານ 3 ອາທິດ ທັນໄດ້ພໍເດືອນ. ບ້າຕອນ ໃສ່ ລົດຕຳບໍ່ ຫຼືລົດລົ້ມ ຫຼືວ່າຈັ່ງໃດ? ຕຳກັນຊັ້ນບໍ່ລະ? ຮະ? ໝູ່ລາວກໍເຈັບນຳກັນໄດ້ສີ່ຄົນເດ້. ຢາກຮູ້ວ່າລົດຕຳບໍ່ ຫຼືວ່າຈັ່ງໃດ? ນ້ອງໄດ້ຍິນອ້າຍເວົ້າຢູ່ບໍ່? ລາວກໍເຂົ້າໃຈຢູ່ຕິ. ເຂົ້າໃຈຢູ່. ກໍບີບແຕ່ນັ້ນ ດຽວກໍຕຳບາຕອນໂລດ. ລົດຕຳເລີຍລົ້ມ ປະມານນີ້. ກໍເລີຍຕຳເຂົາ. Vẫn tỉnh táo nói các thứ được, chỉ mỗi đi không được thôi. ມີແຕ່ນະ ຍ່າງບໍ່ໄດ້ລະ ລະວ່າ ຍ່າງຕີງ ອັນນັ້ນຕີງໄດ້ຢູ່. ອັນເຈົ້າເວົ້າພາສາລາວໄດ້ຢູ່ບໍ່? ເຮົາຖາມລາວ ລາວຄືບໍ່ຕອບເຮົາ. ມາພີ່ເນາະ. ເວົ້າບໍ່ໄດ້. ລາວເວົ້າບໍ່ໄດ້. ຄືບໍ່ບອກເຮົາຊະ. ບໍ່ ບາງຄຳກໍໄດ້ຢູ່ ແຕ່ວ່າລາວບໍ່ເວົ້າ. ບອກເລີຍວ່າອາການເພິ່ນເປັນແນວໃດແນວໃດ ລາວບອກ ລາວຍົກບໍ່ໄດ້ ລາວຍ່າງບໍ່ໄດ້. ແຕ່ກ່ອນເປັນຫຍັງ ລົ້ມລົດຫວາ? ຕຳກັນ. ລົດຕຳກັນ. ຕຳກັນ. ໄດ້ເອັກຊະເຣບໍ່ແຕ່ກ່ອນ? ບໍ່ ບໍ່ຮູ້ເດ້. ກໍເລີຍຢາກມາເອັກຊະເຣເບິ່ງວ່າມັນກະດູກຫັກບໍ່ ຫຼືວ່າເປັນແບບໃດຫັ້ນນະ ເຮົາຢາກຮູ້ສາເຫດ. ຢາເພິ່ນມື. ເຈັບບໍ່ລະ? ເຈັບ. ເບິ່ງນີ້ເດ້ ໄດ້ບໍ່? ເບິ່ງນີ້ໄດ້. ເບິ່ງນີ້ປົກກະຕິ. ເຈັບແຕ່ໝ່ອງຫົວເຂົ່ານີ້ລະຫວາ? ບໍ່ແມ່ນ. ນີ້ແຂງເລີຍນີ້ ຢາກໃຫ້ເຈົ້າບີບເບິ່ງ. ໂດຍ ໂດຍ ໂດຍ. ເອັກຊະເຣເບິ່ງວ່າ Lưng thì không, lưng không đau gì hết. ເຈັບແອວຢູ່ບໍ່? ບໍ່. ເດົາ ບໍ່ໄດ້ເຈັບ. ເດົາ. ຫົວກໍເຈັບບໍ່? ໃນຫົວໄດ້ເຈັບຢູ່ບໍ່ ຫົວນີ້? ຈົ້າຖາມລາວດູ ບໍ່ໄດ້ເຈັບ ເຮົາເຄີຍ ເຮົາເວົ້ານຳ ເຈົ້າກໍຖາມລາວດູໃຫ້ມັນແລ້ວ. ເຮັດຕາມຕິ ຄັນຕີງແບບນີ້ເຈັບຢູ່. ອໍ ຄັນຕີງແນວໜຶ່ງນະເຈັບ. ບາງທີລັກເດົາກັນ ຍັກເດົາ. ໂອ້ຍ ຕ້ອງໂທໄປຊິງດູ. ຖອດເນາະ ຖອດໂລດເລີຍ ຖອດໂລດ. ເປັນຄືເສຍເສັ້ນນີ້ແຫຼະ. ອໍ ລົ້ມເດ້ເນາະ. ສະໝອງເຄື່ອນນິດໜຶ່ງ. ຂະໜາດເຮົາບິນຫົວ ລົດຈັກບໍ່? ລົດລົ້ມ ລົດຈັກ. Thế thôi, vào chụp cái xương đùi. ມີແຕ່ດຽວເຂົ້າໄປເອັກຊະເຣ. ໂດຍ ຢາກຮູ້ສາເຫດຕົວນີ້ແຫຼະ. Là bao lâu rồi? ໄດ້ນະ. Nó còn đến thời gian này nó ăn uống thế nào, đi ngoài đi tiểu sao? ກິນເຂົ້າກິນນ້ຳເປັນປົກກະຕິບໍ່? ແລ້ວໄປຂີ້ໄປຫຍັງປົກກະຕິ? ມີແຕ່ຢ່າງດຽວຄືລາວຍ່າງໄປແລ້ວເຈັບຂາໝ່ອງນີ້ແມ່ນບໍ່? ບໍ່ຢາກນອນແລ້ວບໍ່? ລຸກບໍ່ໄດ້ນະ ຄັນຊິວ່າ. ມັນກໍໄດ້ເຈົ້າແຕ່ກ່ອນຢູ່ຈົນຍັງໄດ້. ເວົ້າປວດແຮງກໍບໍ່ໄດ້ປວດ. ຄັນປວດ ຄັນເວົ້າວ່າປວດ ມີແຕ່ວ່າດຽວເຮົາຊິໃສ່ຕົວນີ້ລັອກຫົວເຂົ່າໄວ້ກ່ອນເດີ. ໂດຍ ໂດຍ. ເພື່ອງ່າຍເນາະ ເວລາເຮົາຍ້າຍໄປຍ້າຍມາໄປເອໂກ້ ແລະ ເອັກຊະເຣເບິ່ງ. ໂດຍ ໂດຍ ໄດ້ເຈົ້າ. Về xuống đây trước là một là xong chụp đi, không chụp trước là hai. ເຊົາກ່ອນ ເຊົາ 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 ເຊົາ. Có thì chắc chắn, chắc chắn cần phải chờ tưởng là nó bị teo trên này, cái bên này nó không. ໂອ້ ມີຕົວຮອງຢູ່ເນາະ ຊິເອົາມືອອກລະ ເອົາມື ເອົາມືອອກລະ ເອົາມືອອກ ເຈົ້າຫັ້ນ. ກະຊິໄດ້ຢູ່ດອກເນາະ ມານີ້ທາງໝໍເພິ່ນດູແລອັນນີ້ຢູ່ ມີແຕ່ວ່າເພີ່ມເຕີມກະເຮົາ ແພດເພິ່ນຖາມເຮົາກໍບອກຄວາມຈິງເນາະ ແພດເພິ່ນຊິໄດ້ຮູ້ວ່າສາເຫດມັນເປັນແບບໃດຫັ້ນນະ. ຕົວນີ້ໃສ່ແບບ ໂອ້ ດີເດ້ຕົວນີ້ເນາະ ພໍຮອງດຶງໄດ້ເນາະ ແບບວ່າມັນດຶງ ເພາະວ່າເວລານັ້ນໄມ້ບໍ່ເຂົ້າເຮົາ. ລອງຢູ່ເຮືອນ ລາວເຮັດແຕ່ເອເລ່ແບບນີ້. ແບບນີ້ເຫັນບໍ່ ເວລາເຮົາລຸກເຮົານີ້ຊິບໍ່ໄດ້ເຈັບຫຼັງ. ໄຄເນາະ. ເຈັບພີ້ແນ່ຫວາ ເຈັບພີ້ແນ່ຫວາ. ມີແຕ່ຊ່ວງຂານີ້ລົງມານີ້ນະ. Rồi thì chụp sóng bẹn, hôm tối xong rồi vẫn tiếp tục chụp. ກະທົບກະເທືອນຄືກັນ. ອາດຈະກ່ຽວກັບ ໂດຍໝູ່ດອນ ອາດຈະກ່ຽວກັບສະໝອງນັ້ນນຳເນາະ ລົມ ສະໝອງເຄື່ອນແດ່ ຄັນຕີງແຮງກໍປວດຫົວ. ຄຳດີ ຄຳດີຈັກປີລະ? 15 ປີ. ນັ່ງກ່ອນກໍໄດ້ ນັ່ງ. ເອົາ ດຽວລໍຈັກໜ່ອຍລະເດີ. ດຽວເພິ່ນຊິໄປກວດເບິ່ງວ່າມັນເປັນແບບໃດເນາະ. ນັ້ນແຫຼະ ດຽວຈັ່ງ ອັນນີ້ພີ່ນ້ອງເອີຍ ຄັນວ່າມີຈັ່ງໃດກໍຈັ່ງວ່າກ່ອນ. ເສື້ອຜ້າໜ້າແພ ດຽວອັນນີ້ມັນເອົາໄປຊື້ຢູ່ຕະຫຼາດມາປ່ຽນໃຫ້ລາວ. ເອົາ ນັ້ນແຫຼະພີ່ນ້ອງ. ມືລາວລົງນັ້ນບໍ່ໄດ້ປ່ຽນເລີຍ. ສົ່ງນະບໍ່? ແມ່ນ ເຮົາຢ້ານ ຢ້ານ ສົ່ງຈົນຂາດອັນນີ້ເນາະ. ຢ້ານຫັກຕື່ມ ຢ້ານເຮົາເຮັດ. ບໍ່ ປ່ຽນໄດ້ຢູ່. ລຸກນັ່ງເບິ່ງ ລຸກນັ່ງໄດ້ບໍ່? ນັ່ງນະໄດ້ຢູ່ ນັ່ງນະປົກກະຕິຢູ່. ໄປ ອາດຈະງຸ່ມເດີ. ໄປໃຫ້ເພິ່ນມາກວດເນາະ. ໄປພີ່ນ້ອງເອີຍ ດຽວລໍຜົນນຳກັນບາດນີ້ເນາະ. ນະ ຄັບອອກມາແລ້ວ. ເປັນຈັ່ງໃດເນາະ? Chênh nhau hẳn. Nhìn cái này, dạn mặt ngoài. Dạn mặt ngoài xương đùi gãy giữa có mảnh thứ ba. ນະ ຕົງນີ້ Bắt buộc phải mổ. ຕົງນີ້ຫົວເຂົ່າເນາະ ກະດູກກົກຂາເນາະ ບໍລິເວນຫົວເຂົ່າຕົວນີ້ມັນມີກະດູກຮ້າວ. ກະດູກຮ້າວ. ໂດຍ ຕົວນີ້ກະດູກຮ້າວ ແຕ່ກະດູກກົກຂາຫັກ. ໂອ້ ເນາະ ຫັກແລ້ວມັນຈະລົງມາລຸ່ມແລ້ວ ແລ້ວມັນມີກະດູກ ທັງກະດູກຫັກ ກະດູກແຕກພ້ອມ ເນາະ. ໂດຍ ແຕກກໍເປັນຊີກນີ້ເນາະ ຕົວນີ້ຈຳເປັນຕ້ອງໄດ້ຜ່າຕັດເນາະ. ຕົວນີ້ຕ້ອງໄດ້ຜ່າຕັດເດີ. Mổ kéo lên, họ đóng đinh vào, họ ແຕກເລີຍນີ້ເນາະ. ຜ່າຕັດເປີດ ແລ້ວເຂົາຈະດຶງເນາະ. ໂດຍ ເຂົາຈະເອົາເຫຼັກໃສ່ ເຫຼັກດາມເນາະ. ໂດຍ ເຫຼັກດາມ ເຫຼັກດາມໃສ່ ແລ້ວເຂົາຈະເອົາກະດູກທີ່ແຕກນີ້ຍັດເຂົ້າເນາະ. ໂດຍ ເອົາອອກ ແລ້ວເອົາຕະປູເນາະ ເອົານັອດຈັບເຂົ້າຄືນ ມັນຈັ່ງຢູ່ເນາະ. Bệnh viện bữa trước là đúng của chuyên của họ luôn đó. ແບບນີ້ນັ້ນເນາະ. ໂດຍ ໂອ້ ເນາະ ກະດູກໜ້າແຂ້ງ ກະດູກແຂ້ງກົກຂາເນາະ. ຕົງທີ່ວ່າ ຕົງນີ້ເລີຍ ບ່ອນນີ້ເລີຍ ຕົງນີ້ ຕົງນີ້ແຫຼະ ໂດຍ ທີ່ວ່າຕົງນີ້ເນາະ. ໂດຍ ແມ່ນລະ ຫັກຢູ່ເຄິ່ງກາງເລີຍ. ຫັກເຄິ່ງກາງເລີຍ. ໂດຍ ທັງຫັກທັງແຕກ ແຕກລ້າວໄປເບິດເລີຍເນາະ. ແມ່ນ ແຕກອອກເປັນຊີກນ້ອຍເນາະ. ນີ້ເນາະ ອັນນີ້ຈະເປັນທາງດ້ານຊື່ ອັນນີ້ຕົວສະແຄງເນາະ. ໂດຍ ໂດຍ. ພາບສະແຄງນະ ອັນນີ້ພາບຊື່ນະ. ຕົວນີ້ຕ້ອງໄດ້ຜ່າຕັດ ສ່ວນວ່າຂານີ້ລົງມາບໍ່ມີບັນຫາຫຍັງ. ໂດຍ. ແຕ່ວ່າຈຸດນີ້ກະດູກລ້າວແນ່ເດີ. ເຈັບບໍລິເວນນີ້ເນາະ. ນີ້ ບໍລິເວນນີ້ລ້າວເນາະ ແລ້ວກະຫັກ. ຕົງທີ່ວ່າເບັງໆນີ້ຄືແຕກ ຕົງແຂງໆ. ຕ້ອງຜ່າຕັດໃສ່ດາມເຫຼັກ ຈັ່ງຊິເຊົາ ປະມານນັ້ນແຫຼະເນາະ. ຢ່າງໜ້ອຍເຮົາກໍໄດ້ຮູ້ສາເຫດວ່າມັນເປັນແບບໃດມາແນວໃດ. ເນາະ ແຕ່ວ່າໃນປັດຈຸບັນນີ້ກໍຄືວ່າລອງປຶກສາກັນເບິ່ງເນາະ ໜຶ່ງກໍຄືໄປທາງໄທ ສອງກໍມາເຮົາ ດຽວເຮົາໄປພາໄປຜ່າຕັດ ແຕ່ວ່າຈະໃຊ້ເວລາໜ້ອຍໜຶ່ງເນາະ. ຄັນວ່າຈະໄປທາງເຮົານະ ແມ່ນຄືວ່າຕ້ອງໄດ້ກະກຽມເອກະສານເນາະ ຄືທີ່ເພິ່ນ ຊຸມເຈົ້າກໍໄດ້ໄປແລ້ວເດ້ ທີ່ເຮົາ ໂດຍ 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 ເນາະ ຄືເກົ່າຫັ້ນແຫຼະເນາະ. ຄັນວ່າຈະໄປຝັ່ງໄທ ຕອນນີ້ແນວໃດກໍຈຳເປັນຕ້ອງນັ້ນ ຫຼືວ່າຈະພາໄປໂຮງໝໍແຂວງກໍໄດ້ ແຕ່ວ່າໂຮງໝໍແຂວງນີ້ເພິ່ນຈະພາຫຼືບໍ່ ອັນນີ້ເຮົາບໍ່ຮູ້ເນາະ ຕົວນີ້ເນາະ. ມີແຕ່ວ່າຊ່ວງນີ້ກໍຊິມີແຕ່ຈັດຢາພວກອັນ ຫຼຸດອາການບວມ ອາການເຈັບ ອາການ ໂດຍ ໂດຍ ໃຫ້ກ່ອນເນາະ ຕົວນີ້ເດີ. ໂດຍ ເອົາຕາມເບື້ອງຕົ້ນກ່ອນກໍໄດ້ເຈົ້າ ໂດຍ ເພາະວ່າ ແຕ່ລະປຶກສາກັນອີກ. ໂດຍ ໂດຍ ເອົາຕາມເບື້ອງຕົ້ນຕົວນີ້ແຫຼະ ເຮົາຮູ້ສາເຫດແລ້ວ ເຮົາຈັ່ງວ່າກັນບາດນີ້. ມີແຕ່ວ່າຊິ ມັນສຸດແລ້ວເດ້ບາດນີ້ ຄັນວ່ານັ້ນກໍມີແຕ່ຫັກເງິນຮັກສາຢ່າງດຽວແລ້ວບາດນີ້ ຕ້ອງໃຊ້ເງິນແລ້ວບາດນີ້ ເຮົາຮູ້ສາເຫດນະ. ຮູ້ຢູ່ບໍ່ພໍ່ຕູ້ ລາວຮູ້ຢູ່ບໍ່ວ່າລູກລາວເປັນ? ເຮົາບອກ ລາວ ຈັກຢູ່ບໍ່? ຮູ້ຢູ່. ຈັກຢູ່ເນາະ. ໂດຍ ເຮົາບອກລາວ. ອັນນັ້ນໝໍຜູ້ເປັນນຳກັນນັ້ນກະແບບນີ້ ຢ້ານເຈັບຄືກັນຫັ້ນແຫຼະເນາະ ແບບນີ້ ແຕ່ລາວໄຫ້ຕະຫຼອດ. ຢ້ານມັນຊິເຈັບກວ່ານີ້ເດ້ ເຮົາເບິ່ງ. ອັນນີ້ຂ້ອຍເວົ້າ ເຮົາມີພະເຈົ້າ ພະເຈົ້າຮັກສາໃຫ້ແນ່. ໂດຍ ອັນນີ້ໃຄຢູ່ລາວ ໂດຍ ບໍ່ໄດ້ເຈັບເນາະ ຄືແບບຄືທຳມະດາຢູ່ ໂດຍ ແຕ່ວ່າກະດູກຫັກແບບຄືເຮົາເຫັນກີ້ນີ້ໄດ໋ນີ້. ໂດຍ ຄັນບໍ່ມີເຈົ້າຊ່ອຍກໍມີແຕ່ອະທິຖານນີ້ແຫຼະ. ໂດຍ ອາໄສຢູ່ຮົ່ມຢາແບບນັ້ນແຫຼະ ຈັກຊິເຮັດແນວໃດ. ຄັນໄປກໍແພງ ໄດ້ຍິນ ເຂົາວ່າ ຜ່າຕັດນີ້ເຮົາບໍ່ຮູ້ວ່າເລີ່ມຕົ້ນເທົ່າໃດເນາະ ກະຈັ່ງວ່າກັນຕົວນີ້ນີ້ພີ່ນ້ອງ. ແຕ່ວ່າເຮົາຮູ້ສາເຫດແລ້ວວ່າຕົວນີ້ແຫຼະ ມັນກະດູກແຕກຫັກ ແລ້ວຍັງບໍ່ພໍ ຍັງລ້າວອີກ ຕ້ອງຜ່າ ແລ້ວກໍຕ້ອງລາມເຫຼັກ ແລ້ວຕ້ອງຊຸບເຂົ້າອີກ ຄືເພິ່ນວ່າກີ້ນີ້ແຫຼະ. ເອົາ ຈັ່ງໃດກໍຈັ່ງວ່າກັນ ມີແຕ່ວ່າທາງ ມີແຕ່ວ່າທາງແພດເຮົານີ້ກະ ເພິ່ນຊິຈັດຢາໃຫ້ກິນພໍບັນເທົາ ແລ້ວກະເຮົາຊິເມືອບ້ານກ່ອນ ໂດຍ ເນາະ ເມືອຕັ້ງຫຼັກຢູ່ບ້ານກ່ອນ ເພາະວ່າເຮັດໄປຕາມຂັ້ນຕອນຕາມທີ່ທາງເພິ່ນແຈ້ງມາ ແລະ ທາງຜູ້ແມ່ເພິ່ນຊ່ອຍ ແລ້ວເຮົາກໍເບິ່ງແຍງນຳກັນ ເພາະວ່າການຜ່າຕັດນີ້ມັນຕ້ອງໃຊ້ງົບຫຼາຍ ແລ້ວກໍຕ້ອງອັນນີ້ແຫຼະ ບັດນີ້ວ່າຊິເອົາແນວໃດຕໍ່ເນາະ. ອາຍຸລາວບໍ່ໄດ້ເຈັບບໍ່ໄດ້ຫຍັງເນາະ. ແມ່ນ. ອັນທາງໝໍອ້ອຍວ່າຈັ່ງໃດ ຄືເຮົາຄືວ່າເຮົາຊິ ກໍມີແຕ່ແນວເຮົາຢາກຮູ້ສາເຫດໂຕນີ້ ກໍນັ້ນກໍຊິພານ້ອງເພິ່ນເມືອ ແລ້ວກໍ ມີແຕ່ຢາກເຮັດເອັກຊະເຣນັ້ນແຫຼະ ເພາະວ່າຄືເວົ້າກັນໃນປັດຈຸບັນນີ້ຄື ຂາຫັກ. ໂດຍ ເພາະວ່າມັນມີແຕ່ໄປທາງຜ່າຕັດເລີຍແຫຼະບາດນີ້ນະ. ໂດຍ ແຕ່ວ່າຊິບໍ່ກວດເລືອດເນາະ ມີແຕ່ວ່າຢາກໄດ້ກວດ ເພິ່ນກວດເອັກຊະເຣແລ້ວກະແລ້ວ. ໂດຍ. ຄັນເຮົາດຶງແບບນີ້ ໃສ່ຄືນແບບນີ້ບໍ່ໄດ້? ໂອ້ ເອີຍ ມັນບໍ່ງ່າຍປານນັ້ນເລີຍ. ເຂົາຕ້ອງໄດ້ຜ່າ ມັນຕ້ອງຜ່າ ຜ່າໃຫ້ມັນຮອດກະດູກເນາະ ຈັບກະດູກ ເຮົາດຶງຕະຫຼອດ ເຮົາຢາກໃຫ້ມັນດີ. ໃຫ້ມັນດີເດ ໂຕນີ້ເນາະ ຄືຄລີນິກຂອງເຮົາເຮັດໃຫ້ບໍ່ໄດ້ເນາະ ໂຕນີ້ມີແຕ່ທາງໂຮງໝໍເນາະ ໂຕນີ້. ມີແຕ່ເຮົາຊິຄົ້ນຄວ້າທາງໂຮງໝໍແຂວງພຸ້ນແຫຼະ ແຕ່ໂຮງໝໍແຂວງເພິ່ນເຮັດໄດ້ ເຮົາກໍຈັ່ງ ຖ້າມີງົບມີຫຍັງ ເຮົາກໍຈັ່ງສົ່ງລົງໄປພຸ້ນບາດນີ້ ຈັ່ງວ່າກັນອີກເທື່ອໜຶ່ງນະ. ແຕ່ວ່າມາຕັ້ງຫຼັກຢູ່ບ້ານກ່ອນມື້ນີ້ນະ ວ່າຮູ້ສາເຫດແລ້ວວ່ານີ້ແຫຼະເນາະ. ສະນັ້ນມີແຕ່ອັນນັ້ນເນາະ ເຮັດແຕ່ເອັກຊະເຣຢ່າງດຽວ. ໂດຍ ເອັກຊະເຣຢ່າງດຽວກໍໄດ້ເຈົ້າ. ເລືອດກໍບໍ່ໄດ້ກວດເນາະ. ໂດຍ ບໍ່ໄດ້ກວດກະຢ່າ ມີແຕ່ເອັກຊະເຣ ແລ້ວກະເມືອບ້ານ. ໂດຍ. ນຳສົ່ງເມືອບ້ານ ຕັ້ງຫຼັກໃໝ່. ໂດຍ. ຈັ່ງວ່າກັນບາດນີ້ ນັ້ນແຫຼະພີ່ນ້ອງເນາະ. ດຽວເຮົາຊິຄົ້ນຄວ້າເບິ່ງອີກເທື່ອໜຶ່ງ ກັບເອື້ອຍແພດທີ່ວ່າກີ້ນີ້ລະເຮົາເຂົ້າໄປກີ້ນີ້ ເພາະວ່າເຮົາຮູ້ຈັກກັບລາວຢູ່. ໂດຍ. ກະຊິຖາມທາງເອື້ອຍວ່າ ໂດຍ ຊິນຳພາ ເຮົາຊິເອົາເອັກຊະເຣໂຕນັ້ນໄປໃຫ້ລາວເບິ່ງ. ໂດຍ. ເບິ່ງຄ່າວໆກ່ອນ. ໂດຍ. ແຕ່ວ່າຊິບໍ່ໄດ້ເຂົ້າໄປໂຮງໝໍຫຼອກ. ໂດຍ. ເພາະມັນຊິຈັ່ງໃດເຮົາກໍຕ້ອງລົງຍິງໄປໝ່ອງໃດໝ່ອງໜຶ່ງຢູ່ແລ້ວນະ. ໂດຍ. ໄປຜ່າຕັດ ໄປຖາມປຶກສາແພດເພິ່ນ ໃຫ້ທາງເອື້ອຍເພິ່ນນະ ຖາມເບິ່ງທາງນັ້ນວ່າທາງໝໍແຂວງນີ້ເພິ່ນຊິຜ່າຕັດບໍ່ ຫຼືວ່າຈະງົບເທົ່າໃດ ກໍເຮົາຈັ່ງແຈ້ງນຳກັນອີກເທື່ອໜຶ່ງ. ແຕ່ຕອນນີ້ເຮົາເມືອຕັ້ງຫຼັກຢູ່ບ້ານກ່ອນບາດນີ້ນະ ເພາະວ່າມັນກະບໍ່ໄດ້ມີຫຍັງແລ້ວ ມີແຕ່ຮູ້ແຕ່ສາເຫດໂຕນີ້. ລາວກໍກິນເຂົ້າກິນນ້ຳກໍໂອເຄຢູ່ ລຸກໄດ້. ແມ່ນ. ແຕ່ວ່າຮູ້ແຕ່ວ່າໂຕນີ້ຊື່ ໆ. ໂດຍ. ສາເຫດທີ່ມັນຕີນຂາບໍ່ໄດ້ກໍຍ້ອນຂາຫັກ. ແມ່ນ. ໂດຍ. ດີແຕ່ລາວບໍ່ໄດ້ໄຫ້ຕະຫຼອດ ນອນເສີຍ. ມີອີກຄົນໜຶ່ງໄດ້ ໝູ່ລາວກໍໄປ ກໍຂາຫັກອີກນັ້ນກໍ ເຈັບແບບດຽວກັນ ຍັງເຈັບແຮງກວ່ານີ້ນີ້ຢູ່ ລາວເວົ້າ ໄປເຈັບພ້ອມກັນນີ້ແຫຼະ ນັ່ງລົດນຳກັນ. ກິນເຂົ້າກໍກິນໜ້ອຍໜຶ່ງ ກິນເຂົ້າບັງຄັບ ເຂົາບໍ່ຢາກກິນ ອັນນີ້ລາວຢາກ ຢາກເຂົ້າຢາກນ້ຳ. ມີແຕ່ວ່າຄັນວ່າແນວນັ້ນເນາະ. ໂດຍ. ໂດຍ. ຄັນວ່າບໍ່ກວດເລືອດ ຫຼືວ່າຈັ່ງໃດຫັ້ນນະ ມີແຕ່ວ່າ ມີແຕ່ຕາມໂຕນີ້ແຫຼະເຈົ້າ ແລ້ວກໍເຊັກບິນເຊັກຫຍັງໃຫ້ເຮົາ ກໍຊິພາ ແລ້ວກໍໃຫ້ມີແຕ່ໃຈນັ້ນນະ ແລ້ວດຽວເຮົາ ໂດຍ. ມີຢາປິ່ນຫົວເຮົາ. ປິ່ນຫົວໃຫ້ເຈົ້າບໍ່? ໂດຍ. ໃຫ້ເຮົາ. ເປັນວິນນະ. ເອີ ກໍໄປວິນ ດຽວອັນອອກໄປດ້ານນອກເນາະ. ເມົາລົດ. ດຽວເຮົາວາງຢາໃຫ້. ໂດຍ. ໄປແລ້ວ ຢ້ານເມືອ ແພດເພິ່ນລວມບິນດຽວເລີຍ. ໂດຍ. ລາວເປັນວິນ. ກິນເອົາຢາເມົາລົດເດ້ ເມືອກິນນະ. ເອີ ໂດຍ. ແມ່ນ. ເອົາ ນອນແປັບໜຶ່ງເນາະ ໃຫ້ເພິ່ນອັນນັ້ນກ່ອນ. ເອົາ ພີ່ນ້ອງ ຄືເກົ່າຄືເດີມເນາະ. ໃຊ້ ເພິ່ນໄດ້ບິນເຮົາໂຕນີ້ບໍ່? ຖ້າແປັບໜຶ່ງຈະເຮົາເອົາອອກໃຫ້. ອໍ ກະຕາມນັ້ນແຫຼະພີ່ນ້ອງເອີຍ ເຮົາຮູ້ຜົນກວດແລ້ວ ມີແຕ່ວ່າຊິນຳພາທາງນ້ອງເພິ່ນເມືອຕັ້ງຫຼັກຢູ່ບ້ານກ່ອນ ເພາະວ່າຕ້ອງໃຊ້ເງິນ ແລ້ວກໍຕ້ອງໃຊ້ເວລານຳໂຕນີ້ນີ້. ເພາະວ່າກ່ອນໜ້ານີ້ທາງເອື້ອຍແພດລາວທີ່ວ່າເຮົາເຂົ້າໄປກ່ອນໜ້ານັ້ນ ຢູ່ໂຮງໝໍລັດນັ້ນ ເອື້ອຍລາວກໍບອກຢູ່ວ່າເຄສນີ້ນັ້ນ ເຄີຍເພິ່ນໃຫ້ແນະນຳລົງໄປໂຮງໝໍແຂວງໃຫ້ໄປຜ່າຕັດ ແຕ່ວ່າເຂົາເຈົ້າ ລາວບໍ່ຮູ້ແນ່ນະພີ່ນ້ອງ ເພາະໜຶ່ງບວກກັບເງິນບໍ່ມີແນ່ ຄືຮູ້ແຫຼະ ຄອບຄົວກະເຮືອນຊານລ້ານຊ່ອງພີ່ນ້ອງ ອາຫານການກິນ ທີ່ດິນທີ່ທາງກໍຍັງຢູ່ນຳຂອງເຂົາເຈົ້າເນາະ. ມີແຕ່ວ່າເຮົາຊິເອົາຢາ ແລ້ວກໍໃຫ້ທາງນ້ອງເພິ່ນເມືອກິນຢາບຳລຸງໄປນຳ ຈັ່ງວ່າກັນບາດນີ້ເນາະ ຂຶ້ນນຳພີ່ນຳນ້ອງ. ເງິນທີ່ຊິຈ່າຍມື້ນີ້ກໍດຽວເຮົາມາເບິ່ງນຳກັນເນາະ ເທົ່າໃດກໍ ຈະໄປນຳເພິ່ນ 1 ລ້ານ 4 ແສນ 20. ໂດຍ 1 ລ້ານກັບ 4 ແສນເນາະ. ເຈົ້ານັບກ່ອນເດີ. ໜຶ່ງ ສອງ ສາມ ສີ່ ຄົບແລ້ວ 1 ລ້ານ 4 ແສນພໍດີເນາະ. ໂດຍ ຍັງ 20 ພັນ. ເອີ 20 ພັນເນາະ ໂອເຄ ອ່ະ ໂດຍ. ດຽວເງິນຈຳນວນທີ່ເຫຼືອກໍດຽວເມືອຮອດເຮືອນແລ້ວຈັ່ງບໍ່ຊັ້ນຊິຊີ້ແຈງອີກເທື່ອໜຶ່ງພີ່ນ້ອງ ລາວວ່າເຫຼືອເທົ່າໃດ ແລ້ວກໍຈະເກັບລວບລວມໄວ້ຄ່າຮັກສາທາງນ້ອງເພິ່ນຕໍ່ໄປ. ບາດນີ້ກໍຄືຜ່າຕັດຢ່າງດຽວເນາະ. ໂດຍ ຂອບໃຈເຈົ້າ. ເຊຫຍັງຢູ່ໃນນີ້ຄົບເບິດເລີຍພີ່ນ້ອງເອີຍ ດຽວມາເບິ່ງ. ດຽວຊິແວະຊື້ເສື້ອໃຫ້ທາງນ້ອງເພິ່ນຢູ່ພີ່ນ້ອງ ຕັ້ງແຕ່ລົ້ມລົດມາໃສ່ເສື້ອໂຕດຽວ ຊື້ຈັກສອງຊຸດ ແລ້ວກໍເມືອຝາກທາງນ້ອງນ້ອຍນຳອີກຢູ່ເຮືອນນັ້ນ ນ້ອງລາວຜູ້ຍິງຫັ້ນແຫຼະ ແມ່ເພິ່ນກໍ ຢາທັນໄດ້ມາບໍ່? ສະບາຍດີພໍ່ມາ. ເບິດ ຈ້າ ວ່າເອົາມາກວດ. ບິນກໍຢູ່ນີ້ບໍ່? ອໍ ຢູ່ນີ້ເນາະ. ເອົາຫຼອດໜຶ່ງບໍ່ພໍ່? ເບິດ 1,100,000 400,000 ເນາະ. ນັ້ນແຫຼະພີ່ນ້ອງເອີຍ ກະຄ່າໃຊ້ຈ່າຍເນາະ. ແລ້ວເຮົາມີແຕ່ເຮົາລໍຢາ ກະມີແຕ່ວ່າດຽວຊິເອົານ້ອງເພິ່ນຂຶ້ນລົດ ແລ້ວກະ ຫຼືວ່າເອົາຂຶ້ນລົດເລີຍບໍ່ເນາະ ລໍຖ້າເນາະ. ຢາກໍມາແລ້ວ ໄປຊະເນາະ ເອົານ້ອງເພິ່ນຂຶ້ນລົດເລີຍກໍໄດ້ ວ່າແລ້ວແຫຼະ ມີແຕ່ລໍຢານັ້ນຊື່ ໆ. ໄດ້ເອົາຢາ ໄດ້ເອົາຢາແລ້ວບໍ່ ຫຼືຈັ່ງໃດ? ລໍແຕ່ຢາຊື່ໆ. ລໍແຕ່ຢາ ຢາພາ ຖ້າແປັບໜຶ່ງ. ອໍ ຖ້າແປັບໜຶ່ງເນາະ. ອໍ ໂອເຄ ຄືໃຫ້ລະຈະອຸ້ມໄປ ໂດຍ ໂດຍ ໄປແລ້ວມັນແດດ. ດຽວຊິແວະໄປຕະຫຼາດໄປຊື້ເສື້ອໃຫ້ລາວຢູ່ ແລ້ວຈັ່ງເດີນທາງ. ໂດຍ. ດຽວແປັບໜຶ່ງເນາະ. ເຫຼືອງໝົດເລີຍ. ເອົາກະ ເຫຼືອງໝົດ. ອັນນີ້ໄຄແລ້ວ. ເອົາ ຫາຍເຊົາຢູ່ດອກ ລູກຫຼ້າເດີ. ມີແຕ່ຢາ ມາສະອາດ ມາກິນບຳລຸງນຳເນາະ. ໂດຍ. ຕ້ອງຜ່າຕັດຢ່າງດຽວພີ່ນ້ອງ ກະດູກແຕກ ແລ້ວມັນຊອດເນາະ. ບໍ່ມີນະ ບໍ່ມີນະ. ອັນວ່າອັນ ໝ່ອງດິນໝ່ອງເຮືອນລາວຢູ່ ມັນກໍບໍ່ແມ່ນທີ່ດິນຂອງຊຸມເຮົາບໍ່? ແມ່ນ. ອໍ ຢູ່ດິນຂອງຄົນອື່ນບໍ່? ໂດຍ. ເຮົາຢາກໃຫ້ລາວຍ້າຍຢູ່ດິນເຮົາກໍໄດ້ ແຕ່ລາວບໍ່ມີເວລາ ບໍ່ມີເງິນເອົາໄປພຸ້ນ ຕ້ອງທົນ ເຂົາເວົ້າແນວໃດກໍອົດ. ຍ້າຍມັນກໍຕ້ອງມີໄມ້ມີຫຍັງເນາະ. ແມ່ນ. ມັນກໍຊື້ຫຼາຍສິ່ງຫຼາຍຢ່າງ. ໂດຍ. ໂອ້ ສະແດງວ່າຢູ່ນຳທີ່ດິນເຂົາເຈົ້າອັນນີ້ເນາະ. ໂດຍ. ອາດຊິໄດ້ພຸ້ນລະ ເມືອບ້ານ ດຽວຊິແວ່ຊື້ເສື້ອຈັກ ບໍ່ໄປປ່ຽນວຽດບໍ່? ຂອງຊຸດ. ຮະ? ບໍ່ໄປປ່ຽນໄປກັບບ້ານ? ບໍ່ ບໍ່ ບໍ່ມີເງິນ. ມັນບໍ່ມີເງິນ. ໂດຍ. ເມືອບ້ານກ່ອນ. ຮັກສາຢູ່ເຮືອນ. ມາຮັກສາຢູ່ບ້ານກ່ອນ. ດີຢູ່ບໍ່? ຄັນໄປຮັກສາຢູ່ເຮືອນດີຄືກັນບໍ່? ໄດ້ຕັດແລ້ວແມ່ນບໍ່? ມັນຍັງບໍ່? ຫຍິບຊື່ໆນີ້ນະ ຫົວເຂົ່າແຕກຫຍິບຊື່ໆ. ມີເງິນໄດ້ໄປກ່ອນນະ. ໂດຍ ມັນກະເຮັດແນວໃດເນາະ? ໄປວຽດໄປໄປ ຕັດເລີຍລະມື້. ອັນນັ້ນ ສ່ວນຫຼາຍແຖວເຮົາມັກເຂົາເອົາໄປວຽດ. ມັນບໍ່ໄດ້ແພງເທົ່າໃດ ເຂົາວ່າ. ແຕ່ມັນຍາກໃນການເດີນທາງ. ເຮົາເຄີຍໄປແລ້ວ. ແມ່ນ. ເຮົາໄປ ເຮົາພາເຄສນ້ອງໜຶ່ງທີ່ວ່າຍ່າງໄດ້ເມື່ອວານ. ໂດຍ. ໂອ້ ບໍ່ໄຫວ ລຳບາກແຮງ. ໂດຍ. ຄັນວ່າຂ້າມກໍ ຄັນວ່ານັ້ນ ການບໍ່ແມ່ນໄປໂຮງໝໍແຂວງ ກໍແມ່ນຂ້າມໄປມຸກ ຂ້າມໄປຝັ່ງໄທຢ່າງດຽວເລີຍ. ອັນນັ້ນພວກເຮົາບໍ່ມີເງິນເທົ່າໃດເດ້. ໂດຍ. ບໍ່ກ້າໄປພຸ້ນ ໄປພຸ້ນເງິນຫຼາຍ. ບາດນີ້ເນາະ ຂອບຄຸນທາງ ດຽວອ້າຍອຸ້ມເອງ. ເຈົ້າອຸ້ມ ອຸ້ມມັນ. ເພິ່ນໃສ່ຕົວນີ້ມາໃຫ້ນຳ. ຕິລະ ກໍຄ່ອຍໄປ. ຕິ ໄດ້ບໍ່ລະ? ໄດ້ບໍ່? ບໍ່ໄດ້. ຈອງບໍ່? ຕ້ອງໄດ້ຈອງ. ເຮົາຫາມສອງຄົນ. ຈັບ ຈັບຊ່ວງນີ້. ອອດ ອອດໄປ. ໂອ້ຍ ເຕົານີ້. ຄ່ອຍໆກະເທີບເຂົ້າໄປລະ. ຈະຄ່ອຍກະເທີບໄປຄືເກົ່າຫັ້ນແຫຼະ. ໃຊ່ ບໍ່ເຫັນເດ້ ກະຈອງສີນັ້ນຢູ່ໃສ? ອັນນີ້ຂອງເຮົາເອົາມາແຕ່ໃນລົດໄໝ ຕົວນ້ອຍໆຫັ້ນຢູ່ໃສ? ເຈົ້າຊິໄດ້ກ້າງ. ນີ້ ໂອເຄ ເອົາໄປ ຂຶ້ນປະຕູ. ເອົາກະເທີບເອົາບາດນີ້ເດີ ຖືໄວ້ອັນນີ້ນະ. ເຈົ້າເອົາໄວ້ຂຶ້ນ. ໂອ້ ຢ່າວ່າເອົາໄວ້ກ້າງກ່ອນກໍໄດ້ ເຮົາຊິລົງຕະຫຼາດຢູ່ ດຽວຊິຊື້ເສື້ອໃຫ້ທາງນ້ອງເພິ່ນຊິຮ້ອນແດດ. ຂອບໃຈຫຼາຍໆເດີ. ໂດຍໆ. ໂດຍ ໄປເຮົາບັດນີ້ເນາະ ດຽວເອົາເບິ່ງຕີນຫຼ້າເລີຍ. ໃຫ້ນ້ອງເພິ່ນຈັບເດີ ກະຈອກມັນຊິປິວເດີ. ຕິ ໄປ ດຽວເຂົ້າຕະຫຼາດກ່ອນ. ໜ້າອັນນັ້ນ ຄົວອັນກະຕູກ ກະເຕົ້າຫົວອັນ. ແມ່ ໂອເຄ ພີ່ນ້ອງເນາະ ກະແວະຊື້ເຄື່ອງເນາະ ເພາະວ່າເສື້ອຜ້ານີ້ຊື້ແລ້ວພີ່ນ້ອງເອີຍ ເພິ່ນຊື້ມາຝາກນ້ອງເນາະນຳ. ໂອ້ຍເນາະ ພີ່ນ້ອງ ອັນນ່າ ເອົາໄອ້ປັ້ນເນາະ ນົມນະ ມາໄວ້ໃຫ້ນ້ອງໆເພິ່ນກັບຂະໜົມ ແລ້ວເຈົ້າກິນເດີ. ດຽວລໍເອົານ້ຳກ່ອນພີ່ນ້ອງເອີຍ. ລໍເອົານ້ຳອອກມາກ່ອນ ຊື້ນ້ຳເມືອໃຫ້ສອງແພັກ. ມາ ບັດນີ້ພີ່ນ້ອງເນາະ ກະ ໂດຍ ເອົາຂຶ້ນລົດໂລດລະ ພຸ້ນລະ ລົງທ້າຍນຳ ເຂົາເຈົ້ານັ່ງຢູ່. ໄປ ບັດນີ້ພີ່ນ້ອງເນາະ ກະເຮົາກະໄດ້ຮັບຮູ້ຜົນຕວດອອກມາຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າກະຕ້ອງຜ່າຕັດຢ່າງດຽວເນາະ ເພາະວ່າກະດູກມັນຫັກແລ້ວມັນສຽບ ມັນສະຫຼັບນະພີ່ນ້ອງ. ຖ້າວ່າມັນຫັກແລ້ວມັນຜ່າເຄິ່ງລົງໄປນີ້ ມັນກະຊິ ມັນຫັກແລ້ວມັນແບບຄືມັນຊິ ມັນຄ້າຍໆມັນຕໍ່ກັນແບບຊີ້ນີ້ ຊິມີເປີເຊັນຈອດຫວ່ານ ຫຼືວ່າສະໝຸນໄພນີ້ກະຊິນີ້ຢູ່ພີ່ນ້ອງ. ແຕ່ວ່າແບບຊີ້ນີ້ ໂອ້ ຍາກແລ້ວນີ້ພີ່ນ້ອງເນາະ. ໄປເນາະ ມີແຕ່ວ່າເດີນທາງບັດນີ້ພີ່ນ້ອງ ດຽວເມືອພຸ້ນມາຄຸຍຊີ້ແຈງນຳກັນຢູ່ເຮືອນນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເອົາ ດຽວລາພີ່ລານ້ອງໄປກ່ອນ ບໍ່ເຊີງກະຍັງບໍ່ທັນໄດ້ກິນເຂົ້າເຊົ້າພີ່ນ້ອງເອີຍ 11 ໂມງແລ້ວພີ່ນ້ອງເນາະ. ດຽວກິນຂະໜົມກ່ອນ ແລ້ວກະຈົບຈາກເຮືອນແລ້ວຈັ່ງອອກໄປຫາກິນເຂົ້ານຳກັນເນາະພີ່ນ້ອງເນາະ. ເອົາ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວເມືອຮອດເຮືອນຮອດຊານຈັ່ງຊີ້ແຈງພູດຄຸຍນຳກັນອີກເນາະ ເຂດນ້ອງຄຳດີເນາະ. ເອົາ ບາຍບາຍເດີພີ່ນ້ອງເດີ.